ຊາວຕ່າງຊາດໄປທ່ຽວປະເທດລາວ ເຫັນສາຍໄຟ ສາຍສັນຍານຫຍຸ້ງເຫຍີງ ອົດຂຳໄມ່ໄດ້. ນະຄັບພີ່ນ້ອງ ອັນນີ້ບ່າວດຳກໍບໍ່ໄດ້ບູລລີ ຫຼືວ່າດ້ອຍຄ່າປະເທດຕົວເອງເນາະ ເພາະວ່າສິ່ງທີ່ເຫັນນະ ມັນກໍເກີນໄປເນາະ ພະລຸງພະລັງຫຍຸ້ງຫຍັງໄປເບິດທຸກສິ່ງທຸກຢ່າງ. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບ ວັນນີ້ກໍມາຢູ່ໃນຊ່ອງບ່າວດຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ. ລ່າສຸດພີ່ນ້ອງ ມີນັກທ່ອງທ່ຽວຕ່າງຊາດໄປທ່ຽວປະເທດລາວເນາະ ແລະ ໄດ້ໄປເຫັນເສົາໄຟເນາະ ມີສາຍສັນຍານ ແລະ ສາຍໄຟພັນກັນຫຍຸ້ງເຫຍີງນະຄັບ ບໍ່ເປັນລະບຽບຮຽບຮ້ອຍ. ອັນນີ້ບ່າວດຳບໍ່ໄດ້ມາດ້ອຍຄ່າ ຫຼືວ່າມາບູລລີປະເທດຕົວເອງນະ ຄືບ່າວດຳກໍຢາກໃຫ້ພາກສ່ວນທີ່ກ່ຽວຂ້ອງເນາະ ໄປແກ້ໄຂຕົງນີ້ ເພາະວ່າມັນເປັນແບບສິ່ງທີ່ແບບວ່າ ແບບເຫັນແລ້ວອະ ມັນບໍ່ງາມຫູງາມຕານະຄັບ ເພາະມັນເປັນຈຸດທີ່ແບບສະດຸດຕາຫຼາຍຕົງນີ້ເນາະ. ຢາກໃຫ້ທີ່ແບບວ່າສາຍຕົວໃດບໍ່ໄດ້ໃຊ້ກະຄວນທີ່ຈະເອົາອອກ ຄືທາງຝັ່ງໄທເພິ່ນນະ ຕົວໃດທີ່ບໍ່ມີປະໂຫຍດ ຕົວໃດທີ່ບໍ່ໄດ້ໃຊ້ແລ້ວກະເອົາອອກໄປ ມັນຈະແປນຫູແປນຕາ ສະອາດຕາ ງາມຕາຂຶ້ນ. ໃຜໄປເຫັນນະ ໃຜໄປເຫັນມັນກະບໍ່ ອັນນັ້ນນະ ບໍ່ສະດຸດຕານະຄັບ. ເພາະສິ່ງນີ້ນະ ອັນນີ້ກໍຄືເປັນຄລິບທີສອງແລ້ວນະ ທີ່ວ່າຊາວຕ່າງຊາດເນາະ ໄປທ່ຽວປະເທດລາວ ແລະ ໄດ້ໄປເຈີສາຍໄຟຈຸດນີ້ແຫຼະ ຈຸດດຽວກັນນີ້ແຫຼະເນາະ ແລະ ມີການຖ່າຍລົງ ມີການໄປເຕັ້ນ ແລະ ມີການຫົວເລາະ ທຸກຄົນນະຄັບ. ຄືເຈດຕະນາບ່າວດຳວັນນີ້ນະ ທີ່ບ່າວດຳເອົາມາເວົ້າເນີ້ຍ ຢາກໃຫ້ແບບພາກສ່ວນທີ່ກ່ຽວຂ້ອງໄປແກ້ໄຂຕົງນັ້ນຊະ ໃຫ້ມັນສະອາດຫູງາມຕາ ໃຫ້ມັນແບບ ບໍ່ໃຫ້ມັນຮົກຫຍຸ້ງເຫຍີງເກີນໄປນະ. ຄືເພາະວ່າເຫັນແລ້ວນະ ມັນບໍ່ງາມນະຄັບ ມັນບໍ່ງາມ ມັນແບບວ່າມັນຮົກເນາະ ມັນຮົກແລ້ວ ພໍເບິ່ງແບບມັນຮົກ ມັນບໍ່ງາມແລ້ວນະຄັບ ມັນເບິ່ງແລ້ວມັນບໍ່ຄັກໃນໃຈນະຄັບ. ບ່າວດຳເຊື່ອວ່າທຸກຄົນກະອາດຊິຄິດຄືບ່າວດຳ ແລະ ນັກທ່ອງທ່ຽວທຸກຄົນກະອາດຊິຄິດແບບນີ້ ເຖິງໄດ້ໄປຖ່າຍຄລິບແລ້ວກໍມີການຍິ້ມນະຄັບ ມີການຍິ້ມ ແລະ ຖ່າຍພາບຕົງນັ້ນໄປ ທຸກຄົນ. ຄືອັນນີ້ນະຄັບ ມັນເປັນຈຸດ ອາດຈະເປັນຢູ່ນະຄອນຫຼວງວຽງຈັນເນາະ ທີ່ມີສາຍໄຟສາຍສັນຍານພັນກັນ ພະລຸງພະລັງໄປໝົດ ແລະ ຈຸດແບບນີ້ລະ ມັນຈະເຮັດໃຫ້ເກີດອາການໄຟຊັອດ ໄຟໄໝ້. ຖ້າເຮົາບໍ່ປັບປຸງ ບໍ່ເຮັດໃຫ້ມັນເປັນລະບຽບຮຽບຮ້ອຍເນາະ ພັນກັນ ຊັອດກັນ ນີ້ລະພີ່ນ້ອງ ທີ່ວ່າໃນປະເທດລາວຕອນນີ້ເນາະ ແບບທີ່ວ່າມີເກີດເຫດການໄຟໄໝ້ບ່ອຍຄັ້ງ ຈົນເຮັດໃຫ້ເກີດຄວາມເສຍຫາຍເນີ້ຍນະຄັບ ເພາະວ່າຫຼາຍສິ່ງຫຼາຍຢ່າງເນາະ ແມ້ກະທັ່ງສາຍໄຟເອງກະຍັງບໍ່ເປັນລະບຽບຮຽບຮ້ອຍ. ເພາະວ່າບ່າວດຳເນາະ ບ່າວດຳແບບຢາກໃຫ້ມັນສະອາດຕາ ຢາກໃຫ້ນັກທ່ອງທ່ຽວແບບມາເຫັນແລ້ວອະ ຈຸດນີ້ງາມນະ ບໍ່ຮົກ ແລ້ວກໍບໍ່ຫຍຸ້ງເຫຍີງເກີນໄປນະຄັບ. ໄປທ່ຽວໃສມາໃສມັນກະງາມຫູງາມຕາທຸກຄົນ. ອັນນີ້ນັກທ່ອງທ່ຽວກະຢາກໄປ ແຕ່ຖ້າໄປແບບນີ້ແລ້ວນະຄັບ ກະຄືເຂົາຫົວ ເຂົາຫົວນະ ເມື່ອເຂົາຫົວນະ ເຂົາຫົວແບບບູລລີ ທຸກຄົນ ທຸກຄົນກະອາດຊິເບິ່ງອອກນະຄັບ ວ່າມັນເປັນແບບໃດ ເປັນສະພາບແບບໃດ ແລະ ການຫົວເລາະນະ ກໍເປັນການທີ່ຫົວເລາະແບບເຍີ້ຍບໍ ຫຼືວ່າຈັ່ງໃດນະຄັບ ບ່າວດຳກະບໍ່ແນ່ໃຈ. ຄືບ່າວດຳນີ້ຢາກໃຫ້ເຈົ້າໜ້າທີ່ນະຄັບ ທີ່ກ່ຽວຂ້ອງເນາະ ທີ່ກ່ຽວຂ້ອງກັບຈຸດນີ້ໂດຍສະເພາະ ຢາກໃຫ້ໄປແກ້ໄຂຕົງນີ້ນະຄັບ. ສາຍຕົວໃດທີ່ແບບວ່າມັນບໍ່ມີປະໂຫຍດ ບໍ່ໄດ້ໃຊ້ແລ້ວກະຕັດອອກ ດຶງອອກ. ຕົວໃດທີ່ວ່າໃຊ້ຢູ່ກໍປັບປ່ຽນໃໝ່ນະຄັບ ໃຫ້ມັນເປັນລະບຽບຮຽບຮ້ອຍ ໃຫ້ມັນສະອາດ. ທຸກຄົນ ບ້ານເມືອງເຮົາມັນຈັ່ງຊິໄດ້ໜ້າຢູ່ຂຶ້ນ. ຖ້າປ່ອຍແບບນີ້ນະຄັບ ນັກທ່ອງທ່ຽວໄປເຫັນ ເຂົາກະບໍ່ຢາກ ອັນນັ້ນນະຄັບ ເຂົາກະບໍ່ສົນໃຈອີ່ຫຼີນະ ເຂົາກະບໍ່ສົນໃຈ. ສຸດທ້າຍເຜີໆ ເຂົາໄປຄັ້ງນີ້ແຄ່ຄັ້ງດຽວ ໂອ້ຍ ປະເທດລາວ ໄປທ່ຽວປະເທດລາວເນາະ ຄືວ່າມາເປື້ອນມາເປິ ຄືວ່າມາພະລຸງພະລັງ ຄືວ່າບໍ່ສະອາດຫູສະອາດຕາແທ້. ເພາະວ່າຫຍັງ ຕ່າງຊາດອະ ເຂົາມັກຄວາມສະອາດຢູ່ແລ້ວ. ອັນນີ້ຄືບ່າວດຳບໍ່ໄດ້ວ່ານັ້ນນະ ໃຫ້ເບິ່ງປະເທດໄທເປັນຕົວຢ່າງນະຄັບ. ປະເທດໄທເປັນຫຍັງເຖິງດຶງດູດນັກທ່ອງທ່ຽວຕ່າງປະເທດ, ແມ້ກະທັ່ງນັກທ່ອງທ່ຽວຍີ່ປຸ່ນ, ຝຣັ່ງນະຄັບ, ຫຼາຍນະ, ເກົາຫຼີ, ນັກທ່ອງທ່ຽວທີ່ປະເທດໄທເນີ້ຍມີຫຼາຍ. ວັນໆໜຶ່ງເນີ້ຍຫຼາຍຖ້ຽວບິນ ນັກທ່ອງທ່ຽວເຂົ້າມາທ່ຽວໃນປະເທດໄທ. ເພາະວ່າຫຍັງ? ມັນໜ້າທ່ຽວ, ສະອາດຫູສະອາດຕາ, ເບິ່ງໄປທາງໃດກໍງາມໄປເບິດ. ບ່າວລາວບໍ່ໄດ້ວ່າຂົ່ມໂຕຍໍເພິ່ນນະ, ບໍ່ໄດ້ແມ່ນ. ຄືເວົ້າຕາມຄວາມເປັນຈິງນະຄັບ, ເວົ້າຕາມຄວາມເປັນຈິງ. ສິ່ງທີ່ບ່າວລາວເວົ້າອອກມານີ້, ສິ່ງທີ່ບ່າວລາວປຽບທຽບມານີ້ ເພື່ອທີ່ຈະຢາກໃຫ້ເຈົ້າໜ້າທີ່ເນາະ ໄປປັບປຸງ ໄປແກ້ໄຂຕົງນັ້ນ. ບໍ່ໄດ້ມີເຈດຕະນາທີ່ຈະມາບູລລີປະເທດຕົວເອງ, ມາດ້ອຍຄ່າປະເທດຕົວເອງ, ບໍ່ໄດ້ມີແບບນັ້ນ. ແຄ່ບ່າວລາວຢາກໃຫ້ເຈົ້າໜ້າທີ່ນະຄັບ ເຫັນຄລິບນີ້ແລ້ວກໍໄປປັບປ່ຽນຕົງນັ້ນນະຄັບເນາະ, ໄປແກ້ໄຂອອກ, ສິ່ງໃດທີ່ມັນບໍ່ຈຳເປັນກໍເອົາອອກໄປ, ສິ່ງໃດທີ່ວ່າຈຳເປັນກໍເອົາໄວ້, ແລ້ວກໍຈັດໃຫ້ເປັນລະບຽບຮຽບຮ້ອຍກວ່ານີ້. ຄືຢູ່ທາງປະເທດໄທນະຄັບນະ ເຂົາເຈົ້າຈະເອົາຂຶ້ນບົນພຽງແຄ່ເລັກນ້ອຍ, ທີ່ຈິງແລ້ວປະເທດເຂົາເຈົ້າໃຫຍ່ນະ, ປະເທດຂອງເຂົາເຈົ້ານະໃຫຍ່, ແຕ່ສາຍໄຟເປັນຫຍັງຄືໜ້ອຍ? ພຸ້ນ ເຂົາເຈົ້າເອົາລົງໃຕ້ດິນພຸ້ນນະ, ເຂົາເຈົ້າເອົາລົງໃຕ້ດິນພຸ້ນນະ. ເຂົາເຈົ້າຈະບໍ່ຄ່ອຍໂຊຂ້າງບົນ, ເພາະວ່າຫຍັງ? ໂຊຂ້າງບົນນະ ເອົາໄວ້ຂ້າງບົນນະ ມັນຈະເປັນແບບພະລຸງພະລັງ, ມັນບໍ່ງາມ. ຖ້າວ່າເຂົາເຈົ້າເອົາໄວ້ຂ້າງບົນນະ ມັນກະແບບຄືປະເທດລາວຂອງເຮົາຫັ້ນລະ. ນີ້ແຫຼະຄັບ ຄືບ່າວລາວຢາກໃຫ້ເບິ່ງປະເທດໄທເປັນຕົວຢ່າງເນາະ, ຄືສາຍໄຟເຂົາເຈົ້າເກັບແບບໃດ, ມ້ຽນແບບໃດ, ເຂົາເຈົ້າຈັດແຈງແບບໃດທຸກຄົນ. ນີ້ແຫຼະຄັບເນາະ, ສະນັ້ນແລ້ວກະຢາກໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງເນາະ ລົງໄປເບິ່ງ, ລົງໄປຕວດສອບ ແລ້ວກໍໄປປັບປຸງ, ໄປແກ້ໄຂໃຫ້ມັນສະອາດຕາງາມຫູນະຄັບ, ເພື່ອທີ່ຈະດຶງດູດນັກທ່ອງທ່ຽວໃຫ້ຫຼາຍຂຶ້ນທຸກຄົນ, ເພື່ອທີ່ຈະໃຫ້ປະເທດລາວຂອງເຮົາກ້າວໜ້ານະຄັບ ໄປສູ່ຄວາມຈະເລີນໃຫ້ມາກກວ່ານີ້. ຈັ່ງໃດກໍຂໍຂອບຄຸນພໍ່ແມ່ພີ່ນ້ອງ FC ທາງຝັ່ງໄທຝັ່ງລາວນະຄັບຜົມເນາະ. ສຳລັບຄລິບນີ້ ບ່າວລາວກໍຈະຂໍຝາກກັນພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.